ຜູ້ທີ່ຕ້ອງອາບັດປາລາຊິກແລ້ວ ແຕ່ບໍ່ຍອມລາສິກຂາ ຖາມວ່າຍັງເປັນພະຄືເກົ່າບໍ່? ອັນນີ້ເປັນຄຳຖາມທີ່ຖາມເຂົ້າມາ ຈະຕອບຢູ່ເປັນສອງປະເດັນເນາະ. ປະເດັນທີໜຶ່ງນີ້ ເພດນີ້ຍັງຫຼົງເຫຼືອຂອງຄວາມເປັນພະຢູ່ ກໍຄືເພດ ສະຖານະນະ. ປະເດັນທີສອງ ສະພາວະຄຸນນະທຳພາຍໃນບໍ່ຫຼົງເຫຼືອຂອງຄວາມເປັນພະແລ້ວ ຈະມີຢູ່ສອງປະເດັນເນາະ. ເພດນີ້ ສະຖານະນີ້ນະ ກະຍັງເປັນພະຢູ່ ຍັງສາມາດຮັບປະເຄນອາຫານໄດ້ ຍັງສາມາດປົງອາບັດກັບພະພິກຂຸທົ່ວໄປໄດ້ ໄປປົງນຳກະຖືວ່າສາມາດປົງອາບັດຕົກໄດ້. ແຕ່ວ່າປະເດັນທີສອງນີ້ ຄຸນນະທຳພາຍໃນນີ້ບໍ່ຫຼົງເຫຼືອແລ້ວ ເໝືອນກັບຜ້າເຫຼືອງຄຸມຕໍ. ແລ້ວບາດທີນີ້ ຖ້າຫາກວ່າບໍ່ຄືນສິກຂາ ບໍ່ລາສິກຂາໄປນີ້ ຊິເປັນຈັ່ງໃດບາດນີ້ເນາະ? ບອກເລີຍວ່າໜັກໜາສາຫັດ ແລະກະໜ້າສົງສານ. ຍິ່ງຢູ່ໄປ ຍິ່ງເພີ່ມບາບກຳໃຫ້ແກ່ເຈົ້າຂອງ ເໝືອນດຶງເຈົ້າຂອງລົງຕ່ຳໆ ຈະບໍ່ມີທາງທີ່ຈະຈະເລີນງອກງາມເລີຍ ຍິ່ງເພີ່ມ. ເອົາ ຕົກຕ່ຳຈັ່ງໃດເນາະ? ມີແຕ່ບາບກຳທັງນັ້ນເດ້. ເອົາ ໜຶ່ງລະ ເຈົ້າບໍ່ແມ່ນພະແລ້ວ ບໍ່ຫຼົງເຫຼືອພາວະຂອງຄວາມເປັນພະແລ້ວ ຮັບທານຍາດໂຍມ ເປັນເໝືອນກັບຄົນຂີ້ລັກ ເພາະວ່າເຂົາຖວາຍທານແກ່ພະພິກຂຸສົງ ຜູ້ປະຕິບັດດີປະຕິບັດຊອບ ແຕ່ວ່າເຈົ້າຫັ້ນບໍ່ແມ່ນພະແລ້ວ ກະເໝືອນກັບຄົນຂີ້ລັກເນາະ. ຕໍ່ມາອີກ ພິກຂຸຜູ້ມີສິນ ຜູ້ພັນສາໜ້ອຍກວ່າ ມາຂາບໄຫວ້ເຈົ້າຂອງ ທັງໆທີ່ເຈົ້າຂອງບໍ່ແມ່ນພະ ຖາມວ່າຊິເພີ່ມບາບກຳໜັກສ່ຳໃດ? ໂດຍສະເພາະຄູບາອາຈານທີ່ປະຕິບັດດີປະຕິບັດຊອບ ມີສິນອັນງົດງາມ ມາຂາບ ແນ່ນອນ ເຈົ້າຂອງຈະຮູ້ສຶກ ຮູ້ຢູ່ແກ່ໃຈເຈົ້າຂອງຢູ່ແລ້ວ. ເວລາຄູບາອາຈານຜູ້ມີສິນມີທຳມາກາບນີ້ ໂອ້ ມັນຈະຮູ້ສຶກສຽວແວບໃນໃຈ ທ່ານຈະຮູ້ສຶກເນາະ ແລ້ວກໍເພີ່ມບາບກຳໃຫ້ແກ່ເຈົ້າຂອງ. ຕໍ່ມາອີກ ໄປຮ່ວມສັງຄະກຳບ່ອນໃດ ຢ່າງເຊັ່ນໄປງານບວດ ເຂົານິມົນພະຈຳກັດ ອົງທີ່ຕ້ອງປາລາຊິກນັ້ນ ເປັນອົງທີ່ມາທຳໃຫ້ຄົບຄະນະ ກໍຈະທຳໃຫ້ສັງຄະກຳນັ້ນເສຍ ເປັນໂມຄະ ຜູ້ບວດກໍຈະບວດບໍ່ສຳເລັດ ບໍ່ເປັນພະ. ຫຼືວ່າໄປນັ່ງຂັ້ນໃນລະຫວ່າງຫັດຖະບາດ ເອົ້າ ມັນກໍທຳໃຫ້ເສຍຫັດຖະບາດ. ເພາະວ່າຫຍັງ? ແທນທີ່ວ່າອົງທີ່ຕໍ່ໄປນີ້ຈະໄດ້ຫັດຖະບາດ ແຕ່ວ່າພໍທ່ານມານັ່ງຂັ້ນ ທ່ານບໍ່ແມ່ນພະແລ້ວ ມັນກໍຈະທຳໃຫ້ເສຍຫັດຖະບາດ ບໍ່ໄດ້ຫັດຖະບາດ ຈະເປັນແບບນີ້. ເພາະສະນັ້ນ ກະໄປຮ່ວມສັງຄະກຳບ່ອນໃດບ່ອນໃດ ກໍມີສິດທີ່ຈະເຮັດໃຫ້ສັງຄະກຳນັ້ນເສຍຫາຍ ເປັນໂມຄະ ແລະກໍຈະຖືວ່າສ້າງຄວາມເສຍຫາຍ. ຖ້າເປັນງານບວດນີ້ກໍ ເອົ້າ ຈາກຜູ້ທີ່ຕັ້ງໃຈບວດມາດ້ວຍສັດທານີ້ນະ ພໍບວດເຂົ້າມາແລ້ວບໍ່ເປັນພະ ໄປຮ່ວມສັງຄະກຳອື່ນອີກ ກໍທຳໃຫ້ບໍ່ເປັນພະ. ສະຫຼຸບແລ້ວເປັນການເຮັດໃຫ້ຄົນທີ່ບວດມາ ເພາະທ່ານໄປຮ່ວມການຮ່ວມງານ ກໍທຳໃຫ້ມີພະປອມ ຫຼືວ່າເຂົາກໍເຂົ້າໃຈວ່າເຂົາເປັນພະ ແຕ່ວ່າມັນບໍ່ສຳເລັດ ເພາະວ່າທ່ານເປັນຕົ້ນເຫດໃຫ້ເຮັດເສຍສັງຄະກຳ ກໍຈະເພີ່ມຜູ້ຄົນທີ່ບວດເຂົ້າມານີ້ບໍ່ເປັນພະຫຼາຍຂຶ້ນ. ມີຄູບາອາຈານເວົ້າສູ່ຟັງເດ້ເນາະ ຫຼາຍເມືອງຫຼາຍແຂວງ ພໍບວດເຂົ້າມາແລ້ວ ມາຮູ້ທີຫຼັງວ່າອຸປັດຊານັ້ນບໍ່ແມ່ນພະ ໂອ້ຍ ເດືອດເນື້ອຮ້ອນໃຈໃນພາຍຫຼັງ ເຖິງຂັ້ນວ່າໄປລາສິກຂາ ແລ້ວກໍໄປບວດໃໝ່ກໍມີ. ແລະກໍຫຼາຍອົງບາງເທື່ອກໍບໍ່ສະບາຍໃຈ ເພາະເຂົາຮູ້ຢູ່ແກ່ໃຈວ່າຕ້ອງອາບັດປາລາຊິກ ແຕ່ກໍຍັງຂືນຢູ່ຈັ່ງຊີ້ນະ. ກໍແນ່ນອນວ່າມີຫຼາຍເນາະ ມີຫຼາຍ. ທ່ານຢ່າເອົາຄວາມຢູ່ສະໜຸກສຸກສະບາຍ ຊື່ສຽງທີ່ທ່ານຢູ່ມາເສຍດາຍ ເພາະວ່າບວດມານານ ແຕ່ບໍ່ຍອມລາສິກຂາໄປນີ້ ທ່ານຈະເອົາມາແລກກັບອະນາຄົດຂອງທ່ານ ບໍ່ຄຸ້ມຄ່າເດ້. ອະນາຄົດນີ້ເສື່ອມແນ່ນອນ ຕົກນະລົກແນ່ນອນ ເພີ່ມບາບກຳ ຍິ່ງຢູ່ຍິ່ງເພີ່ມບາບກຳ. ເພາະສະນັ້ນ ລາສິກຂາອອກໄປດີກວ່າ. ແລະການຕ້ອງອາບັດປາລາຊິກນີ້ເນາະ ກໍບໍ່ແມ່ນວ່າເປັນສິ່ງທີ່ຮ້າຍແຮງອີ່ຫຍັງ ຄືເຮົາພ່າຍແພ້ຕໍ່ກິເລດ ກໍຍັງດີກວ່າຄົນທົ່ວໄປທີ່ວ່າເຂົາເຮັດບາບກຳໜັກເດ້. ຢ່າງເຊັ່ນວ່າເຮົາຜິດພາດໄປ ມັນກໍເອົາ ໂທດທາງວິໄນກໍຄືທຳໃຫ້ຂາດຈາກຄວາມເປັນພະ ແຕ່ເຮົາກໍບໍ່ຢູ່ຕໍ່ແລ້ວ ລາສິກຂາອອກໄປຈົບເຈືອ ເປັນອຸບາສົກ ຫຼືເປັນສາມະເນນຍັງໄດ້ເລີຍ. ປະພຶດປະຕິບັດທຳ ສາມາດບັນລຸທຳໄດ້ເຖິງຂັ້ນເປັນພະອະນາຄາມີ ຈະເລີນງອກງາມໄດ້ເນາະ. ແຕ່ຖ້າຫາກຢູ່ນີ້ ຫ້າມມັກຜົນນິບພານ ບໍ່ມີທາງທີ່ຈະຈະເລີນງອກງາມ ມີແຕ່ເສື່ອມກັບເສື່ອມຢ່າງດຽວ. ແຕ່ຖ້າລາສິກຂາອອກໄປຢ່າງດີ ກໍຈະເລີນງອກງາມ. ເນາະ ກະລອງເລືອກເອົາວ່າ ຊິເອົາອະນາຄົດມາແລກກັບສິ່ງເລັກໆນ້ອຍໆ ລາບຍົດສັນລະເສີນ ຫຼືວ່າຄວາມຢູ່ສະບາຍ ເສຍດາຍພັນສາອີ່ຫຍັງຕ່າງໆນີ້ນະ ບໍ່ຄຸ້ມຄ່າເລີຍ ແລະ ມີແຕ່ສ້າງຄວາມເສຍຫາຍ ໂດຍສະເພາະໄປຮ່ວມສັງຄະກຳຫຍັງຕ່າງໆນີ້ ທຳໃຫ້ເຂົາລັງກຽດ ທຳໃຫ້ຜູ້ທີ່ຈະບວດມາດ້ວຍສັດທາຈິງໆ ທຳໃຫ້ເຂົາບໍ່ສະບາຍໃຈໃນພາຍຫຼັງ ຖ້າເຂົາຮູ້ ເປັນທີ່ລັງກຽດຂອງຄະນະສົງ ເປັນທີ່ລັງກຽດຂອງຄູບາອາຈານຜູ້ມີສິນ ບໍ່ຄຸ້ມຄ່າເນາະ ບໍ່ຄຸ້ມຄ່າ. ບາດທີນີ້ສຳລັບຍາດໂຍມໄປເຮັດບຸນເຮັດກຸສົນວັດຕ່າງໆ ອາດຈະມີຂໍ້ສົງໄສວ່າ ເອ ຜູ້ນັ້ນຜູ້ນີ້ເປັນພະນັ້ນນີ້ບໍ່ ຖວາຍທານນັ້ນນີ້ ຂໍໃຫ້ເຮົາທ່ານທັງຫຼາຍນີ້ວາງໃຈແບບນີ້ເນາະ ຂໍໃຫ້ເຮົາວາງໃຈວ່າ ຖວາຍເປັນສັງຄະທານ ອຸທິດເຈາະຈົງແກ່ພະອະລິຍະສົງ. ຈະໄປຖວາຍຢູ່ວັດໃດກໍຕາມ ໃຫ້ວາງໃຈແບບນີ້ ຜົນບຸນກຸສົນນັ້ນນັບປະມານບໍ່ໄດ້ ເພາະວ່າເຮົາກໍບໍ່ສາມາດທີ່ຈະເລືອກໄດ້ເນາະ. ບາງເທື່ອເຮົາກໍແນມເບິ່ງກໍຄືຈັ່ງວ່າປະຕິບັດດີ ປະຕິບັດຊອບ ແຕ່ວ່າເຮົາກໍບໍ່ຮູ້ວ່າຜູ້ນັ້ນຜູ້ນີ້ເຂົາຕ້ອງອາບັດປາລາຊິກນັ້ນນີ້ບໍ່ນະ ແຕ່ເທື່ອກໍຕ້ອງແລ້ວ ແຕ່ມັນຍັງຂືນຢູ່ຈັ່ງຊີ້ນະ ເຮົາບໍ່ສາມາດຮູ້ໄດ້. ກໍມີແຕ່ວ່າໃຫ້ເຮົາວາງໃຈແບບນີ້ ຖວາຍທານເປັນສັງຄະທານ ອຸທິດເຈາະຈົງແກ່ພະອະລິຍະສົງ ຜົນບຸນນັບປະມານບໍ່ໄດ້. ໜ້າທີ່ຂອງເຮົາ ເຮົາວາງໃຈແບບນີ້ ສ່ວນຜູ້ຮັບທານນັ້ນ ມັນຈະເປັນຫຍັງ ເປັນເລື່ອງ ເປັນບາບກຳຂອງເຂົາ. ກະຕອບໃຫ້ປະມານນີ້ເນາະ. ຜູ້ທີ່ຕ້ອງແລ້ວ ຖ້າຍັງຂືນຢູ່ ກະມີແຕ່ເສື່ອມກັບເສື່ອມ ສ້າງຄວາມເສຍຫາຍແກ່ພະສາສະໜາ ສ້າງຄວາມເສຍຫາຍແກ່ຕົນເອງ ດຶງເຈົ້າຂອງລົງນະລົກທັງເປັນເລີຍ. ແຕ່ຖ້າລາສິກຂາອອກໄປ ຈົບເຈ້ຍ ຮູ້ວ່າຕ້ອງແລ້ວ ກໍລາສິກຂາອອກໄປເລີຍ ບໍ່ໄດ້ຂວາງກັ້ນມັກຜົນນິບພານ ປະພຶດປະຕິບັດທຳ ຈະເລີນງອກງາມ ບັນລຸທຳໄດ້ເຖິງຂັ້ນອະນາຄາມີ. ແລະກໍຕອບຢູ່ສອງປະເດັນນັ້ນແຫຼະ ເພດຍັງຫຼົງເຫຼືອຄວາມເປັນພະ ແຕ່ວ່າສະພາວະຄຸນນະທຳບໍ່ຫຼົງເຫຼືອແລ້ວ. ກະຕອບໃຫ້ປະມານນີ້ເນາະ. ຢາກຕອບເວົ້າລະອຽດຫຼາຍໆຢູ່ ແຕ່ວ່າຢ້ານຄລິບມັນຍາວ ມັນຍາວໂພດເນາະ. ກະເອົາປະມານສ່ຳນີ້ເນາະ ແລ້ວມີປະເດັນອື່ນກະຈັ່ງຄ່ອຍເວົ້າເປັນລາຍລະອຽດ ປີກຍ່ອຍເປັນປະເດັນເປັນປະເດັນໄປ.